ຝົນຕົກ ເມຍລາວຂ້າຕົວຕາຍ. ຜູກຄໍນີ້ ຜູກຄໍຂ້າຕົວຕາຍນີ້. ໂອ້ ແລ້ວກໍໂດດ ມັດໃສ່ຄໍ ແລ້ວຂຶ້ນກົກໄມ້ ແລ້ວກໍໂດດ. ໂອ້ ເປັນ ກິນກ່ອນອາຫານເຊົ້າໜຶ່ງເມັດ. ອັນແຫຼະ ກິນເຂົ້າແລ້ວ ກິນຢາ. ກິນຢາກ່ອນ ປານນັ້ນວ່າເຂົ້າໃຈ. ແຕ່ຄັນບໍ່ເຂົ້າໃຈກໍວ່າບໍ່ເຂົ້າໃຈ ແລ້ວກໍແລ້ວ ອາຊິອະທິບາຍ ພີ່ນ້ອງນະ. ປາໝຶກ ກໍເລີຍເຮັດແບບນີ້. ອ້າຍຄິດວ່ານີ້ແໜ້ນບໍ່? ແບບນີ້ບໍ່ເປັນຫຍັງ ບໍ່ລຸບໍ່? ບໍ່ລຸເນາະ. ວ່າບໍ່ເຈັບເບິ່ງກໍມັນບໍ່ລຸ ກໍຄື ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ທັງໃນລາວ ແລະ ກໍຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກໍເດີນທາງມາຮອດບ້ານນ້ອງເດີມຄືເກົ່າພີ່ນ້ອງເນາະ ມາດຳເນີນພາລະກິດຫ້ອງນ້ຳໃຫ້ນ້ອງເດີມຄືເກົ່າພີ່ນ້ອງເນາະ. ແຕ່ວ່າໃຫ້ພີ່ໃຫ້ນ້ອງໄປເບິ່ງໄປຊົມນຳກັນເລີຍວ່າຊິເປັນແນວໃດເນາະພີ່ນ້ອງເນາະ. ຕອນນີ້ບ່າວເຈັບກໍໄດ້ຊື້ອາຫານທ່ຽງໃຫ້ອ້າຍຊ່າງເພິ່ນແລ້ວກັບນ້ອງເດີມພີ່ນ້ອງເນາະ ກິນນຳກັນຫັ້ນແຫຼະກັບບ່າວເຈັບພີ່ນ້ອງເນາະ. ແຕ່ວ່າໄປເບິ່ງໄປຊົມໄປພີ່ນ້ອງເນາະ. ສະບາຍດີເດີ ນ້ອງຊິມ ນ້ອງເດີມ ເດີ ອ້າຍເຈັບ. ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ ສະບາຍດີ FC ທັງໄທ ທັງລາວ ຢູ່ຕ່າງປະເທດ ຢູ່ໃນບ້ານກໍສະບາຍດີເບິດຊຸມື້ຊຸຄົນເດີ ສະບາຍດີ. ເຮັດຫຍັງມື້ນີ້? ນ້ອງເດີມເຮັດຫຍັງມື້ນີ້? ມື້ນີ້ໄປເກັບຂີ້ແບ້. ເຮັດຫຍັງ? ຊິເຮັດເບຍກາເຟ. ອໍ ບໍ່ມີຖົງຢາງ. ໂດຍໆ ອ້າຍກໍບໍ່ມີຫຍັງຫຼາຍ ຊື້ແນວກິນມາໃຫ້ພີ່ນ້ອງນະ. ຂອບໃຈຫຼາຍໆເດີອ້າຍເຈັບ. ເປັນເງິນຂອງແມ່ລິນພີ່ນ້ອງ ໃຫ້ຊື້ກັບກະຕິກນ້ຳອີ່ຫຍັງ ແຕ່ວ່າບ່າວເຈັບບໍ່ທັນຊື້ພີ່ນ້ອງ ເພາະວ່າເຄື່ອງມັນເຕັມແລ້ວພີ່ນ້ອງ ບໍ່ຈັກຊິຖືພີ່ນ້ອງ. ເພາະວ່ານີ້ບ່າວເຈັບກໍໄປເອົາເຄື່ອງທີ່ແມ່ລິນເພິ່ນຝາກມາໃຫ້ພີ່ນ້ອງ ບໍ່ຮູ້ວ່າເປັນຫຍັງ ຈັກໜ້ອຍບ່າວເຈັບຊິແກະພີ່ນ້ອງເນາະ. ແຕ່ວ່າຕອນນີ້ກໍໄປເບິ່ງການສ້າງຫ້ອງນ້ຳພີ່ນ້ອງເນາະ ອາມ້ຽນນີ້. ໂດຍ. ໂອ້ ຝົນຕົກແລ້ວພີ່ນ້ອງ ຍັງເຮັດຢູ່. ບ່າວເຈັບຍ່າງໄປໃສບໍ່ໄດ້ພີ່ນ້ອງ ເບິ່ງໄກໆ. ສະບາຍດີເດີອ້າຍເດີ. ໂດຍ. ສະບາຍດີອ້າຍຄົນຫຼໍ່ເດີ. ສະບາຍດີເດີ. ໂດຍ ໂດຍ ໂດຍ. ຝົນຕົກພັກຜ່ອນກ່ອນ. ໂອ້ຍ ບໍ່ໄຫວແລ້ວ ຝົນແບບນີ້ບໍ່ໄຫວ ບໍ່ໄຫວ. ມັນຊິອັນນັ້ນ ຫາແນວມາປົກເດີ. ນີ້ ຕອນນີ້ກະອັນນັ້ນຊອງກ່ອນພີ່ນ້ອງ ໃຫ້ມັນແໜ້ນກ່ອນພີ່ນ້ອງເນາະ. ຄັກຫຼາຍ ອ້າຍຊ່າງເຮັດ ນີ້ກະປົກໄວ້ເລີຍ ຝົນພີ່ນ້ອງ. ພັກຜ່ອນກໍໄດ້ອ້າຍ ປົກໄວ້. ຝົນຕົກກໍຍັງຊິເຮັດຢູ່ພີ່ນ້ອງເນາະ. ພໍແລ້ວ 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 ມ້ຽນກ່ອນ. ສະບາຍດີເດີ. ໄປ ໄປ ມາພັກກິນເຂົ້າກິນນ້ຳກ່ອນ. ໜ້ອຍໜຶ່ງພີ່ນ້ອງເນາະ. ປົກໄວ້ອ້າຍ ປົກໄວ້. FC ຫຼາຍໆຄົນຂ້ອງໃຈພີ່ນ້ອງ ເປັນຫຍັງຄືເຮັດແບບນີ້ ແບບ ຈັກໜ້ອຍບ່າວເຈັບອະທິບາຍເນາະ ບ່າວເຈັບອະທິບາຍ. ຕອນນີ້ພັກຜ່ອນກິນເຂົ້າກ່ອນພີ່ນ້ອງເອີຍ ເພາະວ່າຝົນຕົກແລ້ວພີ່ນ້ອງ. ບ່າວເຈັບກໍມາຊ້າມື້ນີ້ນະ ໄປຮັບເຄື່ອງໄປນີ້ນັ້ນ ຈັກໜ້ອຍຈຶ່ງອັບເດດໃໝ່ພີ່ນ້ອງ. ຮຽບຮ້ອຍ ໄປພັກຜ່ອນກ່ອນ ຝົນຕົກ. ກິນເຂົ້າກິນນ້ຳ ໃຫ້ນ້ອງເດີມຂຶ້ນໄປແຕ່ງກ່ອນພີ່ນ້ອງເນາະ. ມາແລ້ວພີ່ນ້ອງເນາະ ມາ ມາກິນເຂົ້ານຳກັນພີ່ນ້ອງ. ຈ່າຍຮອດເພື່ອນແຫຼະ ບໍ່ ກະແຕ່ນະ. ແມ່ນໆ ບໍ່ໃຫ້ຈະເອົາໄປຫວາຍໄປຮອດເປາະ ແລະຍັງເອົາຕັກ ພໍອີກບໍ່ສ່ຳນີ້? ພໍອີກບໍ່? ພໍນະ ອ່ະ ກິນ ກິນ. ບໍ່ເຈັບກໍບໍ່ໄດ້ກິນເຂົ້າແຕ່ເຊົ້າພີ່ນ້ອງ ກິນເຂົ້ານຳກັນພີ່ນ້ອງ. ມາ ນ້ອງຊິມມາ ກິນ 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 ກິນແລ້ວ. ເຂົ້າບໍ່ຍາກນະ ຄັນນ້ອງເດີມດຸນີ້ຊິຊື້ເຂົ້າມາໄວ້ ຊິຊື້ເຂົ້າມາໄວ້ແບບກິນນຳກັນນະ. ແມ່ນໆ ມາ ມາ ເຂົ້າມາ ມາເດີ ກິນແລ້ວ ກິນອີ່ມແລ້ວ ກິນເຂົ້າ. ອ້າວ ໄດ້ຍິນຂ່າວບໍ່ໄດ້ກິນ ອີ່ມແລ້ວ. ມາ ມາກິນເຂົ້ານຳກັນມາ. ເອົາ ກິນເຮົາຊັ້ນ. ໃສ່ແຈ່ວເດ້ ນ້ອງເດີມ ນ້ອງເດີມ. ຮະ? ຮູ້ສຶກວ່າເຮົາຊື້ໄວ້ເດ້ແຈ່ວ. ກູກໍໄປຕຳບຸ ຄືສີ່ຫ້າຖົງ ຊື້ຫຼາຍເຕີບປານນີ້ພີ່ນ້ອງ ສີ່ຖົງ ອັນນີ້ສອງ ອັນນີ້ສອງ ແລ້ວກະແຈ່ວ. ອີ່ຫຍັງເກາະ? ບໍ່ມີຖ້ວຍບໍ່? ຈານໜ້ອຍ ບໍ່ມີ ຈານນີ້ກິນບໍ່ໄດ້. ໂພດໂພແທ້. ໂອເຄ ນັ້ນນີ້ກໍໄດ້ຊະ ທຳມະຊາດພີ່ນ້ອງ. ມາໃຫ້ຊະ ຖົງໜຶ່ງ 5,000 ເນາະ. ແມ່ນ. ໂອເຄ ມີແຕ່ວ່າຢາກຮູ້ຈັກຊ່າງຫຼາຍກວ່ານີ້ ເພາະວ່າ FC ເຂົາຢາກຮູ້ຈັກຫັ້ນນະ ວ່າຊື່ສຽງຮຽງນາມ ຊື່ຈັ່ງໃດ ມີຄອບຄົວແລ້ວບໍ່ ມີລູກຈັກຄົນ ແນວນັ້ນນະ. ໂອເຄ ມາເລີ່ມ. ອ້າຍຊື່ຫຍັງ? ບອກແຕ່ຊື່ກໍໄດ້. ຊື່ຫຍັງ? ເຈົ້າ ສະບາຍດີ. ຊື່ເມືອດເນາະ. ຊື່ເມືອດ. ອາຍຸຈັກປີແລ້ວ? 28 ປີ. 28 ໂອ້ ລຸ້ນນ້ອງບໍ່ເຈັບປີໜຶ່ງ. ແຕ່ມີເມຍແລ້ວບໍ່? ມີແລ້ວ ມີຄອບຄົວ ມີລູກໜຶ່ງຄົນ. ມີລູກໜຶ່ງຄົນ. ໂອເຄ ໂອເຄ ຮູ້ລະ. ອ້າຍເມືອດ ນ້ອງເມືອດ ສ່ຽວເມືອດ ເອີ້ນສ່ຽວໄດ້ບໍ່? ໄດ້ຢູ່. ເພາະວ່າອາຍຸບໍ່ເຈັບເກີນໜ້ອຍໜຶ່ງ ປີໜຶ່ງ ພີ່ນ້ອງນະ. ໂອເຄ ມາທາງອ້າຍບັດນີ້. ບໍ່ ຢາກຮູ້ນະ FC ຢາກຮູ້ວ່າຊື່ຈັ່ງໃດ ບອກແຕ່ຊື່ກໍໄດ້. ເອົ້າ ອ້າຍຊື່ຫຍັງ? ຊື່ຍອມ. ຊື່ຍອມ. ບໍ່ແມ່ນເກຣງເນາະ. ຊື່ຍອມ. ອາຍຸຈັກປີອ້າຍ? ໄດ້ແລ້ວ 28. ອ້າວ 29. ລຸ້ນດຽວແຕ່ວ່ານີ້ ປະມານ 29 ນະ ຈະເຂົ້າ 30. ມີເມຍແລ້ວບໍ່? ມີ. ບໍ່ວ່າໄດ້ຍິນຂ່າວວ່າໄດ້ເມຍສອງຄົນແມ່ນບໍ່ອ້າຍ? ເອົາເມຍສອງຄົນ. ແມ່ນ ເມຍສອງ ສອງຄົນ. ເສຍແລ້ວຜູ້ໜຶ່ງ. ຄົນທີໜຶ່ງເສຍ. ໂອ້ ເສຍຊີວິດນີ້. ເປັນຫຍັງ ພະຍາດຫຍັງ? ບໍ່ມີພະຍາດ. ເອົ້າ ເປັນຫຍັງຄືວ່າແນວນັ້ນ ບໍ່ມີພະຍາດ? ເວົ້າ ເປັນຫຍັງ? ເປັນຫຍັງບໍ່ມີພະຍາດ ຄືວ່າເສຍຊີວິດ? ມັນຕ້ອງມີເຫດການ ຫຼືວ່າເລື່ອງລາວນະ. ເວົ້າພາສາເຮົາກໍໄດ້ ຊິແປ. ອັນນີ້ຢາ. ໂອ້ ໂອ້ ຢາ. ໂອ້ ຢາ. ໂອ້ ຕ້ອງກາວ ດມດາວ. ໂອ້ ໂອ້ ພີ່ນ້ອງ ເມຍລາວຂ້າຕົວຕາຍ ຜູກຄໍນີ້ ຜູກຄໍຂ້າຕົວຕາຍນີ້. ໂອ້ ແລ້ວກໍໂດດ ມັດໃສ່ຄໍ ແລ້ວຂຶ້ນກົກໄມ້ ແລ້ວກໍໂດດ. ໂອ້ ເປັນຫຍັງຄືເປັນແບບນັ້ນ? ຖຽງກັນ ຫຼືຜິດຖຽງກັນ ຫຼືວ່າຈັ່ງໃດ? ບໍ່ໄດ້ຖຽງເລີຍ. ບໍ່ໄດ້ຖຽງຫຍັງ. ເອົ້າ ມັນຕ້ອງມີເລື່ອງລາວນະ ບໍ່ມີດອກ ຢູ່ຊື່ໆກໍຢາກຂ້າຕົວຕາຍ ຫຼືວ່າທຸກ ຫຼືວ່າເປັນຈັ່ງໃດ? ບໍ່ມີເລື່ອງຫຍັງ. ຍ້ອນທຸກຍາກນີ້ແຫຼະ. ມັນຕ້ອງມີເລື່ອງນະ ຄົນມັນແນວນັ້ນ ຄັນບອກກໍເປັນພະຍາດສ່ວນໂຕ ເປັນອັນນີ້ເປັນອັນນັ້ນ ບໍ່ມີດອກວ່າຄົນຄົນໜຶ່ງໄປຂ້າຕົວຕາຍນະ ຂະໜາດນອນມັນຍັງບໍ່ຢາກຕາຍຫັ້ນນະ ເວົ້າ ແຕ່ວ່າເປັນຄົນນີ້ ຊ້ຳຊາຊິໄດ້ເກີດເປັນຄົນ ບໍ່ແມ່ນເລື່ອງງ່າຍຫັ້ນນະ ຍັງຂ້າຕົວຕາຍ ມັນຕ້ອງມີເຫດແລະຜົນໃນຫັ້ນ ບໍ່ວ່າເລື່ອງຄອບຄົວ. ບໍ່ຮູ້ຈັກມີເລື່ອງຫຍັງ. ເຮົາກໍບໍ່ຮູ້ເນາະ ບໍ່ໄດ້ສັ່ງລານະ ໄປບໍ່ໄດ້ສັ່ງລາ ກຳລັງເກີດລູກໃໝ່ໆ ແມ່ນບໍ່? ລູກອາຍຸຈັກປີຕອນນັ້ນ? ເດືອນໜຶ່ງ. ເດືອນໜຶ່ງ. ແລ້ວໃຜເປັນຄົນລ້ຽງ? ແມ່ເຖົ້າ. ແມ່ເຖົ້າຢູ່ພຸ້ນ. ຕອນນີ້ອາຍຸຈັກປີແລ້ວ? ລູກເຫຣີ? ແມ່ນ. ບໍ່ຈັກ. 10 ກວ່າຢູ່. ບໍ່ໄດ້ໄປເບິ່ງ ດົນແລ້ວບໍ່ໄດ້ໄປເບິ່ງ. ບໍ່ ຄວາມໝາຍນັບແຕ່ອ້າຍອັນນັ້ນຕ້ອງຮູ້ແລ້ວອາຍຸຈັກປີ. 12 13. 12 ແລ້ວຍັງບໍ່ ມາໂວ້ເດັກກະ. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ໂອ້ ຄືວ່າຜູ້ຍິງ. ມາ 11 ປີ. ໂອ້ 10 ປີ. ລຳໄປກ່ອນເນາະ ອັນຍອງ. ໂວ້ ອາໄສໂວ້ລະ. ໃຫ້ບໍ່ ບໍ່ເຈັບໄປເບິ່ງ. ໃຫ້. ສະແດງວ່າໄປເບິ່ງແລ້ວບັດນີ້ເຮົາໄປຖ່າຍ ໄປຖ່າຍນີ້ກໍບໍ່ໄດ້ຊ່ວຍເຫຼືອຫຍັງຫຼາຍດອກ ບາງທີກໍຂະໜົມຖົງໜຶ່ງສອງຖົງ ແຕ່ວ່າຢ້ານວ່າມີ FC ດ່ານະ ເປັນຫຍັງຄືບໍ່ດູແລພໍ່ ເປັນຫຍັງພໍ່ຄືບໍ່ດູແລນະ ຄວາມໝາຍແບບນັ້ນ. ບໍ່ມີເງິນຄຳເປັນຊິໄປ. ທາງນີ້ກໍທຸກຈົນ. ທາງນີ້ກໍທຸກຈົນ ບໍ່ມີລົດລາງຊິໄປຢາມ. ເງິນຄຳກໍບໍ່ມີ. ໂອ້ ບໍ່ເປັນຊິໄປຢາມ. ເຂົ້າໃຈ ເຂົ້າໃຈ. ບາງຄົນກໍບໍ່ເຂົ້າໃຈ ບາງທີ ເອົ້າ ພໍ່ຄືວ່າຖິ້ມລູກ ຕອນນີ້ເອົາເມຍໃໝ່ເນາະ. ໄດ້ລູກຈັກຄົນລະ? ສາມ. ໂອ້ ເມຍຄົນກັບບ້ານນີ້ບໍ່? ເອົາ ກິນ ກິນ ພໍລະ. ແຊບຫຼາຍກິນເບິດ. ແຊບຫຼາຍກິນເບິດ ບໍ່ອີ່ມກໍໄປຊື້ໃໝ່ ມີເງິນຢູ່. ອັນວ່າ FC ວ່າບໍ່ເຈັບ ມີແຕ່ວ່າບໍ່ມີເງິນ ມີ ດຽວນີ້ມີເງິນ ບໍ່ເຈັບມີລະ ກໍບໍ່ຫຼາຍພີ່ນ້ອງ ກໍບໍ່ກິນເນາະ. ອີ່ມແລ້ວ. ບໍ່ເຄີຍກິນແລ້ວດຽວນີ້. ກິນອີ່ມ. ນ້ອງເດີມ ດັງແລ້ວຍິງອາຍນະ ມັນອາຍນະ ສ່ຽວກັນນະ ອາຍຸລຸ້ນລາວຄາວດຽວ. ບໍ່ຮູ້ວ່າເຂົາຈະເປັນສ່ຽວນຳເຮົາຫຼືບໍ່ພີ່ນ້ອງນະ. ບ່າວເຈັບຢາກເປັນສ່ຽວ ສອງຊ່າງນະ ຊ່າງນີ້ບໍ່ຮູ້ວ່າຢາກເປັນສ່ຽວຫຼືບໍ່ພີ່ນ້ອງນະ. ນີ້ບໍ່ປາກເດ້ ເວົ້າສ່ຳນີ້ກໍບໍ່ປາກເດ້ ສອງຄົນນະ. ມັນກໍຍິບ ແຕ່ວ່າມັນຄືບໍ່ເໝາະສົມ. ເປັນຫຍັງຄືວ່າບໍ່ເໝາະສົມ? ແລ້ວເຮົາກໍຄົນທຳມະດານີ້ແຫຼະ ທຳມະດາ ຄືເຮົາເຈົ້າຄອບຄົວ ຜູ້ໜຶ່ງຍັງໂສດ. ມັນຊິເປັນຫຍັງເປັນສ່ຽວຊື່ ບໍ່ໄດ້ພາໄປໃນທາງທີ່ບໍ່ດີ. ຢ້ານບໍ່ມີເວລາແບບຢູ່ນຳກັນ. ບໍ່ແມ່ນຄວາມໝາຍວ່າເປັນສ່ຽວແລ້ວໄປຢູ່ນຳກັນຕະຫຼອດ ບໍ່ແມ່ນເຫັນກັນຍິ້ມກັນທັກທາຍ. ແນວໃດ? ແບບຄືອ້າຍເມືອດກໍໄປແບບມີຄອບຄົວ ມີພາລະຫຼາຍ ຄືອ້າຍເຈັບແບບຍັງໂສດ ແບບສະບາຍ. ແນວນັ້ນນະ ນ້ອງຄິດນະ. ອັນນີ້ແຫຼະຈຶ່ງໄປນຳກັນບໍ່ໄດ້ນະ ກັບອັນນີ້ ເຮົາຕົວຢ່າງຄວາມໝາຍຄືເຮົາຢູ່ແບບນີ້ນີ້ ເອີ້ນສ່ຽວໄດ້ບໍ່? ເປັນສ່ຽວໄດ້ບໍ່? ເປັນສ່ຽວກັນນະນະ ບໍ່ແມ່ນວ່າຊິໄປຫາໄປສູ່ນຳກັນຕະຫຼອດ ບໍ່ແມ່ນ ຄວາມໝາຍກໍຄືເປັນສ່ຽວໄດ້ບໍ່? ເຮົາເອີ້ນສ່ຽວໄດ້ບໍ່? ໄດ້ຢູ່. ນີ້ ໄດ້ບໍ່? ໄດ້. ແບບນັ້ນ. ສ່ຽວຄືນ້ອງເດີມນີ້ເປັນແຟນໄດ້ບໍ່? ແບບນັ້ນ ກຽດອີກເດ້ ໜ້າຕານີ້ຢາກໄປເດ້ ເວົ້າໜ້ອຍໜຶ່ງບໍ່ໄດ້ເດ້ ຄົນດັງເນາະ ອ້າຍເນາະ ຍິ້ມເລີຍ. ເປັນແຟນ ເປັນແຟນຢູ່. ຕ່າງຄົນຕ່າງເຂົ້າໃຈເນາະ ເອົາ ຄວາມໝາຍທີ່ເຮົາເວົ້າກໍຄືເປັນສ່ຽວກັນໄດ້ບໍ່? ເຮົາຊິເອີ້ນສ່ຽວຄືອ້າຍຕຽງເອີ້ນກັບສາວແຈວຫັ້ນນະ ແມ່ຂອງນ້ອງສາລີ ສ່ຽວກໍໄດ້ ອາຍຸລຸ້ນລາວຄາວດຽວເດ້ ປະມານ ກ້ຽງຕັບພີ່ນ້ອງ ກັນເນາະ ເອີ້ນສ່ຽວກໍໄດ້. ອີ່ມບໍ່? ບໍ່ອີ່ມຊື້ມາມ່າມາຕົ້ມ. ມື້ນີ້ອີ່ມແລ້ວ ມື້ນີ້ ຫຶ? ມື້ນີ້ອີ່ມ ມື້ນີ້ອີ່ມ. ມື້ວານນະ ມື້ວານກໍອີ່ມ. ມື້ວານໄປກິນຢູ່ໃສ? ກິນຢູ່ນີ້ ຢູ່ນີ້. ເອົ້າ ກິນນຳໃຜ? ບ່າວເດັ່ນ. ໂອ້ ນ້ອງເດັ່ນໄປໃສຊ່ວງນີ້? ໄປນາ. ອັນນີ້ໄປນາບໍ່? ໂດຍ. ຈັບຜົມສະແດ່ ຜົມອີ່ຫຍັງ FC ເຂົາບອກສະແດ່ເດີ. ສະແລ້ວເດີ FC ທຸກຄົນ. ມີແຊມພູນະ ບ່າວຕຽງທອງຊື້ມາໃຫ້ສະ ວັນຈັນສະ ວັນຄານບໍ່ສະ ວັນພຸດສະ ສະຢູ່ເດີ. ແຕ່ວ່າ ສະຄູ່ມື້ຄູ່ມື້ເບິດໄວເນາະ. ໂດຍ ສະຄູ່ມື້ຄູ່ມື້ກໍເບິດໄວ ບໍ່ມີເງິນຊື້. ເຂົ້າ ເຂົ້າໄຮ່ບໍ່ນີ້? ເຂົ້າໄຮ່ບໍ່? ໂອ້ ສະແດງວ່າເຮັດໄຮ່. ແມ່ນ. ໂອ້ ນີ້ກໍຍັງບໍ່ທັນໄດ້ເສຍຫຍ້າເດ້ ໄຮ່ຢູ່ພຸ້ນຍັງທັນ. ໂອ້ ບໍ່ທັນເສຍຫຍ້າພຸ້ນ. ແມ່ນ. ເປັນພາລະອີກແລ້ວພີ່ນ້ອງເນາະ ໄປໃສກໍໄດ້ກິນເຂົ້າສ່ຽວເພິ່ນ. ຈັ່ງນັ້ນວ່າບໍ່ໄດ້ ເອີ້ນສ່ຽວບໍ່ໄດ້ພີ່ນ້ອງເນາະ. ບໍ່ມີນ້ຳບໍ່? ໄປຊື້ກໍໄດ້. ອ້າຍຄົນຫຼໍ່ ເຈົ້າໄປຊື້ນ້ຳໄດ້ບໍ່? ອ້າຍຄົນຫຼໍ່ ອາຍຸລຸ້ນນ້ອງນະ ເອີ້ນອ້າຍຄົນຫຼໍ່ ຄົນມັນຫຼໍ່ຫັ້ນນະ. ໄປຊື້ນ້ຳມາ. ເຢັດ ໄປຊື້ອັນນີ້ດາ. ເທົ່າໃດນ້ຳຕຸກໜຶ່ງເທົ່າໃດ? ບໍ່ຈັກຄືກັນ ຂ້ອຍບໍ່ເຄີຍຊື້. ເອົາ 15 ພັນ ລອງ. ຕຸກ 10 ພັນຊ່ຳນີ້. ໄປຊື້ກ່ອນກໍໄດ້. ເບິດລະ ປ່ຽນ. ເຄີຍວ່າໝົດເລີຍຕິກໆ ເຂົາວ່າມັນເລັວເລີຍກຳກາບ. ໄປໄກແທ້ ກິນພີ່ນ້ອງ ບໍ່ໄດ້ກິນເຂົ້າແຕ່ເຊົ້າ. ດາກປາປານຕິໂຫຍງອດ. ໄປ ໄປ. ອ້າຍຊ່າງເພິ່ນຢາກກິນນ້ຳພີ່ນ້ອງ ບໍ່ເຈັບກໍຢາກ. ເຮົາກໍຄົນເນາະ ກິນເຂົ້າຕ້ອງກິນນ້ຳ. ຂອງຄັນແຕ່ງເຂົາ. ກິນເຂົ້າແລ້ວກິນນ້ຳແມ່ນບໍ່ພີ່ນ້ອງ? ວ້າຍ ນີ້ພີ່ນ້ອງ. ລາຄາສູງ. ກິນເຂົ້າຍາມໃດຄືຮອດອ້າຍຍາວຍາມນັ້ນ. ເບິດເດ້ເຂົ້ານີ້ອ້າຍ. ກິນໂລດ ກິນໂລດ. ເບິດເດ້. ຍັງຢູ່. ຍັງບໍ່? ມີສອງຕິດ. ໂອ້ຍ ປະ ມີລູກມີຫຼານ ຊິກິນມັນເບິດກໍຢ້ານເນາະ ເນາະ ຖືກເມຍດ່າ. ກໍວ່າໄງຟັງແບບອັນນີ້ ເຮົາອັນນີ້ກໍຕິດນະ ວ່າອຽນ ນະກິນລະຫວ່າງ ຄົນບໍ່ໄດ້ ໄດ້ ພວກ ສອງ ມາ ເອົາ ລອງເບິ່ງ ຫາຫຍັງ ໄດ້ຫຼຽມໜາວ. ນ້ອງເດີມ ພີ່ນ້ອງ. ໂອ້ຍ ໂອເຄ ພໍ່ແມ່ພີ່ນ້ອງເນາະ ກິນເຂົ້າລຽບຮ້ອຍ ບ່າວເຈັບກໍຊິແກະກ່ອງອັນນີ້ກ່ອນພີ່ນ້ອງເນາະ. ກ້ອງແມ່ລິນ ຍົກໃຫ້ແດ່ອ້າຍ ສ່ຽວ. ເຂົາມີເມຍມີລູກ ມີເມຍເບິດແລ້ວພີ່ນ້ອງ. ລຸ້ນດຽວກັນເນາະ. ອາຍຸລຸ້ນລາວຄາວດຽວກັນ ບໍ່ຕົວະເດ້. ເອົ້າ ກິນ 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 ໃຫ້ອ້າຍກິນ. ກິນແລ້ວ. ເອົ້າ ກິນແລ້ວແຕ່ວັນໜຶ່ງ. ໃຊ່ວ່າບໍ່ມີນ້ຳກິນ ຊື້ໃຫ້ແລ້ວວ່າກິນແລ້ວ. ນ້ຳເຄື່ອງໝົດໜ້ອຍຢູ່. ບໍ່ແມ່ນ ບໍ່ ບໍ່ ນີ້ ຜູ້ສົ່ງ ຜູ້ສົ່ງ ແກ້ວວາລິນ. ນີ້ໆ ມາແຕ່ໄທພີ່ນ້ອງ. ຜູ້ຮັບ ບ່າວເຈັບ ສາຍບຸນລາວໃຕ້ແຊນແນວ. ນີ້ ບ້ານຫ້ວຍຊາຍ ເມືອງທ່າແຕງ ແຂວງເຊກອງ. ນີ້ເບີໂທລະສັບ. ແນວໃດເນາະບັດນີ້? ແອດລາຍຈິບໍ່ ອີປາດອັນເນາະ ບໍ່. ມາ ມາ ຂອບໃຈຫຼາຍນ້ອງຊິມ. ໂອ້ ເຈົ້ານີ້ໄດ້ເລື່ອງເລີຍນ້ອງຊິມນີ້ ຄັນຊິເວົ້າກໍໄດ້. ໂອ້ ໂອ້ ບາງທີຖືກແຊ່ນັ້ນບໍ່ຈັກ. ເທີມັນກອງເດີມ ອີດອກ ອີດອກແມ່. ເອົາ ຈັບໄປນີ້ ອ່ະ. ເບິ່ງໃສ່ກ້ອງ ໃສ່ເຮົານີ້ບໍ່ປານໃດກໍໄດ້. ເຮົາຢາກເບິ່ງວ່າມັນມີຫຍັງແດ່ຢູ່ໃນ. ໄຫວ້ພະ ແຕ່ບໍ່ໄຫວ້ ຖ່າຍໃສ່ນີ້ກໍໄດ້ ຖ່າຍໃສ່ໃກ້ໆກໍໄດ້. ເພາະຄັນມັນເຫັນໃກ້ຫຼາຍມັນກໍບໍ່ຈັກ ບໍ່ຮູ້ວ່າມັນເປັນຫຍັງພີ່ນ້ອງ. ນີ້ ເອົາ ລາຍສັ່ນແທ້. ໂອ້ ແກະກະປາ ລະເບີດ ລະເບີດ. ຖືກນ້ອງຊິມເວນເດ້. ອ້າຍຄົນຫຼໍ່ວ່າຈະເອົາເລີຍເດ້. ບົນຈະວ່າແອດ. ໄດ້ວ່າຈີດອກ ໄດ້ນ້ຳແກຣບ່າວ ໄດ້ເອົານ້ຳແກຣເຢີະ ໄດ້ໂກນ້ຳແອງໄງຕອນ. ແມ່ນ ເຮັດໂລດ ຄັນເຮັດໄດ້ ມັນເປື່ອຍເບິດເລີຍພີ່ນ້ອງ ນີ້ ເພາະວ່າຝົນຕົກ ບໍ່ຮູ້ວ່າມີຫຍັງແດ່ພີ່ນ້ອງ ນີ້. ຢາກຮູ້ວ່າມັນເປັນຫຍັງ. ອ່ານເດີ ຢາແຂງຫາຍ ຫຼືວ່ານ້ອງເດີມບໍ່? ວິຕາມິນບໍ່? ນ້ອງເດີມບໍ່? ແມ່ນບໍ່? ຢາແຂງຫາຍເລີຍ ບອກພະພຸດທະເຈົ້າ 1 ເມັດ ຢາຊອກ 1 ເມັດ ກໍເອົາລະ. ຕົວນີ້ບໍ່ຮູ້ວ່າມັນຂອງຜູ້ໃດ ບໍ່ມີຊື່ ປະກ່ອນ ນີ້ກໍບໍ່ຮູ້ ປະກ່ອນ. ໂອ້ ພາດປາກ ໂອ້ ຈົດໝາຍມີເບິດຢູ່ນີ້ ນີ້ຢາ ເບິ່ງກ່ອນເດີ ຊິເບິ່ງອັນນີ້ກ່ອນ. ນາງບອງ ອໍ ນາງບອງ ນ້ອງບອງ ພີ່ນ້ອງ ມີຢາຄົບທຸກຊະນິດ ພີ່ນ້ອງ ຢາດີໄທຣອຍ ຕົວນີ້ອີກ. ເອົ້າ ວ່າຕົວນີ້ນີ້ງົງແລ້ວ ບັດນີ້ໃຫ້ໃຜບັດນີ້? ຢາ ຢາ ແຕ່ບໍ່ຮູ້ວ່າໃຫ້ໃຜ. ຕົວນີ້ນີ້ ບ່າວນ້ອຍ ແຕ່ເຮົາບໍ່ໃຫ້ແລ້ວ ບ່າວນ້ອຍ ເຮົາເຊັດໄວ້ແລ້ວ. ຊິທັກຖາມແມ່ເພິ່ນກ່ອນ ເພິ່ນຊິສົ່ງຫາອ້າຍນ້ອຍນີ້ແຫຼະ ຄອບຄົວນີ້ແຫຼະ ແຕ່ວ່າເຮົາເຊັກບອກແມ່ແລ້ວ. ນີ້ເມຍບ່າວນ້ອຍ ເອົາໄວ້ ນີ້ເຮົາຊິໃຫ້ຄົນອື່ນພີ່ນ້ອງນະ ໃຫ້ໃຜກໍໄດ້ ຫຼືວ່າຊິໃຫ້ແມ່ນ້ອງຮານບໍ່ ແບບນັ້ນພີ່ນ້ອງ. ໂຕນີ້ນີ້ບໍ່ໝັ້ນໃຈນະ ແລ້ວໂຕນີ້ນີ້ຍັງບໍ່ທັນໝັ້ນໃຈ ຈັກໜ້ອຍຊິເຊັກ ນີ້ກໍບໍ່ຮູ້. ໂອ້ ປາດໂທ້ ບໍ່ຮູ້ວ່າໃຫ້ຜູ້ໃດນີ້ພີ່ນ້ອງ ບໍ່ມີຊື່ ເອົາໄວ້ ນີ້ອີກ ດຽວກັນນະ. ໂຕນີ້ ຍາຍຕາບອດ. ໂອ້ ອັນນີ້ຍາຍຕາບອດພີ່ນ້ອງ. ຍາຍຕາບອດ ນີ້ໆ ໃຫ້ເຂົາ. ບໍ່ຮູ້ວ່າເປັນຫຍັງເນາະພີ່ນ້ອງເນາະ ບໍ່ຮູ້ວ່າເປັນຂອງຜູ້ໃດ. ຂະໜົມ ຂະໜົມ. ເບິ່ງ ບໍ່ຮູ້ວ່າເປັນຂອງຜູ້ໃດ ສົງໄສຂອງບໍ່ເຈັບນີ້ ບໍ່ມີຊື່ ເປັນຄົນອື່ນນີ້ມີ. ອັນນີ້ໜັງສືໄທ ນີ້ຂຽນລາວ ສືໄທ ສະແດງວ່າໄທໂຕເນາະ ແນວໄທຂຽນ ມັນບໍ່ໄດ້ໜັງສືລາວ. ໂອ້ ອັນນັ້ນ ມາລະ ເກັບໂມ ຮູ້ລະ ນັ້ນຄືຢາ ຄືຢາ ຢາລະ ສົ່ງຢາມາໃຫ້ ສົ່ງກ່ອງຢາພີ່ນ້ອງ ກ່ອງຢາ ບໍ່ ຢາ ກໍຕິດຢາສະໝຸນໄພ ອັນນີ້ບຣະບູນ ໂອ້ ເຈ້ຍມັນເປື້ອນ ເປື້ອນໃສ່ນີ້ ເພາະວ່າມັນປຽກນະ. ແລ້ວຊິເຊັກຫາແມ່ໃໝ່ພີ່ນ້ອງເນາະ. ນີ້ເລື່ອງຢາຍຸກນີ້ກໍໄດ້ ເຮົາຊິ ຕອນນີ້ເປີດໃຫ້ພໍ່ແມ່ພີ່ນ້ອງເບິ່ງຊື່ໆ ພີ່ນ້ອງເນາະ. ຢາດົມຢາຫຍັງຄົບຊຸດ ລາວໃຫ້ເອໃໝ່ ແມ່ນ ເອົາດັງໜ້ອຍກໍມັກໄມ່ເຊັກກໍຫາຍ. ແມ່ນໆໆ ເຮົາກໍຕ້ອງຖາມ ອັນນີ້ຂອງໃຜ ຂອງໃຜ ຄືຈັ່ງຊີ້ ຄືຈັ່ງຊີ້. ອັນນີ້ນີ້ ບໍ່ຮູ້ວ່າເປັນຂອງຜູ້ໃດນະ ນ້ອງເດີມບໍ່? ແມ່ນບໍ່ນ້ອງເດີມ? ບໍ່ຮູ້ຄືກັນ ມັນຊື່ໄທບໍ່ຄ່ອຍເປັນ. ໃຫ້ນ້ອງເດີມບໍ່? ກິນຕອນອາຫານເຊົ້າໜຶ່ງເມັດ ກ່ອນນອນໜຶ່ງເມັດ ນ້ອງເດີມ. ເອົາ ຂອງນ້ອງເດີມ ເອົາຄົນດຽວນະ ຊື່ນ້ອງເດີມຢູ່ນີ້ນະ ນັ່ງຢູ່ນີ້ນີ້ ສີ່ຫ້າຄົນ. ຂອບໃຈຫຼາຍໆເດີ. ຂອບໃຈແມ່ລິນຫັ້ນແຫຼະທີ່ສົ່ງມາໃຫ້ພີ່ນ້ອງ. ຂອບໃຈຫຼາຍໆເດີພີ່ນ້ອງ. ວັນນີ້ຊິຫາຖົງໃໝ່ ວັນນີ້ຊິຈັດໃໝ່ພີ່ນ້ອງ. ເອົາເມືອກ່ອນ ຈັກໜ້ອຍໄປຫານ້ອງບອງ. ເຮົາເວົ້າກັບ FC ຫຼາຍເທື່ອແລ້ວ ໄປຫານ້ອງບອງ ແຕ່ບໍ່ໄດ້ໄປຫາ. ມື້ນີ້ກໍຕ້ອງໄດ້ໄປຫາ. ນີ້ ຄຽບໝູ ບໍ່ແມ່ນ ອັນນີ້ນີ້ປາໝຶກພີ່ນ້ອງ ປາໝຶກ. ນີ້ ຍາຍຕາບອດ ເຄື່ອງນີ້ບໍ່ທັນຮູ້ພີ່ນ້ອງ. ນີ້ ເອົາໄວ້ຢູ່ນີ້ກ່ອນນະ. ມາ ຂອບໃຈຫຼາຍໆ ໄດ້. ເຂົ້າໃຈບໍ່? ກິນຈັ່ງໃດ? ເຂົ້າໃຈບໍ່? ກິນ ທານອາຫານ ຫຼັງອາຫານໜຶ່ງເມັດ. ແນວໃດ? ຕົວນີ້ອ່ານບໍ່ອອກ. ກ່ອນນອນ. ກ່ອນນອນໜຶ່ງເມັດ. ແມ່ນ ຕອນທຳອິດນີ້ຮູ້ແລ້ວບໍ່? ກິນກ່ອນອາຫານເຊົ້າໜຶ່ງເມັດ. ເຂົ້າໃຈບໍ່? ເຂົ້າໃຈ. ແນວໃດ? ລອງອະທິບາຍ. ກິນເຂົ້າກ່ອນ ແລ້ວຈຶ່ງກິນໜຶ່ງເມັດຕອນເຊົ້າ. ອ່ານໃໝ່ເບິ່ງ. ແຕ່ອາຈອເຈັບ ກໍແບບ ໂອ້ຍ ມັນເປັນ ອ່ານເບິ່ງ. ບໍ່ ອ່ານເບິ່ງ ນ້ອງເຂົ້າໃຈຈັ່ງໃດ? ຂໍ້ທີໜຶ່ງ. ກິນເຂົ້າແລ້ວ ກິນເຂົ້າແລ້ວ ກິນໜຶ່ງເມັດ. ໃສ່ເບິ່ງ ກິນກ່ອນອາຫານເຊົ້າໜຶ່ງເມັດ. ອັນແຫຼະ ກິນເຂົ້າແລ້ວ ກິນຢາ. ກິນຢາກ່ອນ ປານນັ້ນວ່າເຂົ້າໃຈ. ແຕ່ຄັນບໍ່ເຂົ້າໃຈກໍວ່າບໍ່ເຂົ້າໃຈ ແລ້ວກໍແລ້ວ ອາຊິອະທິບາຍ. ກິນກ່ອນອາຫານ ເຂົ້າໃຈບໍ່? ເຮົາຕ້ອງກິນກ່ອນ ແລ້ວກໍກິນອາຫານໜຶ່ງເມັດ ເຂົ້າໃຈບໍ່? ໂດຍ. ເວົ້າແລ້ວເຂົ້າໃຈ ຄັນບໍ່ຖາມຄືນເວນນີ້ ຄິດວ່າຄື ສາຍຕາລຸກແລັກລຸກແລັກ ທາງນັ້ນແກະເລີຍ ແກະຢາກລອງແລ້ວພີ່ນ້ອງເອີຍ. ນີ້ ເຊັກແລ້ວພີ່ນ້ອງ ຕົວໃດບໍ່ມີຊື່ແມ່ນນ້ອງເດີມ. ນີ້ຄືຈັ່ງຊີ້ ເອົາ ຕົວໃດບໍ່ມີຊື່ ໃຈຫຼາຍໆເດີ ເຈັບ. ໂດຍ ໂດຍ. ນີ້ຄືຊິແມ່ນ ນີ້ແບ່ງໃຫ້ບ່າວເຈັບນຳເດີ. ໂດຍ. ກ້ອນໜຶ່ງ ເອົາຮັບແດ່. ຮັບແດ່ນ້ອງເອີຍ. ກໍເອົາໃຫ້ ແລ້ວກໍຮັບ ຊິໂຍນອັນນັ້ນໄປໃສກໍ ເອົາ ນີ້ ຮັບຢາກິນນີ້ ນີ້ ຄິດວ່າຂອງບ່າວເຈັບ ບໍ່ແມ່ນເນາະ ເສຍໃຈເດ້ ນີ້ສິ້ນ ພີ່ນ້ອງ ເປັນສິ້ນເດ້ ນີ້ ຄິດວ່າຂອງບ່າວເຈັບ ບໍ່ແມ່ນ. ນີ້ ປາໝຶກ ທິດຊູອັນນັ້ນ ນີ້ປາໝຶກມີຄົບທຸກຢ່າງ ມັນຊິແກະໃຫ້ເບິ່ງພີ່ນ້ອງ ຂອງນ້ອງເດີມນະ ແກະກໍໄດ້ເລີຍ ຢູ່ນຳກັນກັບນ້ອງເດີມນີ້ ປາໂທ້ ເນາະ ລອງແກະເບິ່ງ ມັນເປັນແນວໃດ ປາ ແມ່ເພິ່ນເຮັດແລ້ວພີ່ນ້ອງ ນີ້ ນີ້ ເຂົາເອີ້ນວ່າປາທຣີ ແມ່ນບໍ່? ສາມຕົວ ລອງເບິ່ງ ນີ້ ປາໝຶກ ບໍ່ເປັນຫຍັງ ເພາະວ່າເຂົາອັນນັ້ນເບິດແລ້ວລະ ບໍ່ເປັນຫຍັງ ບໍ່ເປັນຫຍັງ ນີ້ພີ່ນ້ອງ ຂະໜໍ່ ລົດດີ ນີ້ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ບໍ່ໃສ່ບໍ່ແຊບ. ນີ້ ປາໝຶກເຕັມເລີຍພີ່ນ້ອງ ນີ້ ນີ້ ເຫັນບໍ່ ເຫັນບໍ່ພີ່ນ້ອງ ກິນ ບາດນີ້ ກິນ ກິນ ນີ້ ແມ່ນເບິດ ແມ່ນເບິດ ແຊບບໍ່? ແຊບ. ກິນແລ້ວບໍ່? ກິນແລ້ວ ອຸ່ນກ່ອນບໍ່ຈຶ່ງກິນ. ເອົາ ເອົາ ຕົວນັ້ນຈຶ່ງວ່າກັນ ໃສ່ມາເບິ່ງ ອ້າຍຊິມ ລົດຊາດເປັນຈັ່ງໃດນີ້? ຂະໜົມ ບໍ່ແມ່ນເດີ ຂະໜົມ ໃສ່ກອງ ອະລ່ອຍ. ປາໝຶກ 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 ປາທູ ບໍ່ຮູ້ວ່າປາທູຫຼືບໍ່ ບໍ່ຮູ້ ຊົງ ຊົງງາມນະ ເປີດເບິ່ງ ລອງເບິ່ງ ເຄື່ອງຫຼາຍແທ້ ແມ່ລິນ ຈົ່ມເນາະ ນີ້ ສວຍ ສວຍ ນີ້ອີກ ເອົາໃຫ້ເບິດເລີຍ. ອັນໃດທີ່ບໍ່ເຂົ້າໃຈຖາມອ້າຍ. ໂດຍ. ເຂົ້າໃຈເບິດແລ້ວບໍ່? ບໍ່. ບໍ່ເຂົ້າໃຈຕົວໃດ ຖາມ. ເບິດ ບາດນີ້ເບິດຕັບແລ້ວພີ່ນ້ອງເດີ. ນີ້ມອບໃຫ້ເບິດ ອັນນີ້ນີ້ຕ່າງ ຕົວນີ້ນ້ອງບອງ. ຢ່າງໜ້ອຍຊິເປີດໃຫ້ ບັດໄປຖ່າຍຄລິບຢູ່ຫັ້ນ ເຮົາຊິເປີດບາດດຽວພີ່ນ້ອງ. ນີ້ມັນມີກ່ອງສີຟ້າຄືກັນ ຄືນ້ອງເດີມຄືກັນພີ່ນ້ອງ ສອງກ່ອງ. ນີ້ມີຊີ້ນຄັກແນ່ ເອີຍ ອິດສາເດ້. ອັນນີ້ນີ້ແກ້ປວດ. ຕົວນີ້ນີ້ບ່າວນ້ອຍ ແຕ່ບໍ່ໃຫ້ແລ້ວ ປ່ຽນເປັນຄົນອື່ນພີ່ນ້ອງນະ. ອັນນີ້ນີ້ຍາຍຕາບອດພີ່ນ້ອງ. ກະຕົວນີ້ ເອົ້າ ນ້ອງເດີມຄືເກົ່າຊັ້ນ. ເອົາ ເອົາເລີຍນ້ອງເດີມ. ນີ້ເຕັມເລີຍ ເຕັມກຶກ. ອັນນີ້ເປີດເບິ່ງມີຫຍັງແດ່ ຢ້ານລະເບີດຢູ່ໃນຫັ້ນນະ. ເປີດອັນວ່າໜັງສືກໍເອົາມາ ເປີດເບິ່ງ. ໂອ້ ກາໄຟ ຕາຍ. ນີ້ ຄັນໃຜບໍ່ຮູ້ ເຂົ້າຮ້ານອາຫານຍາມໃດເຕັມ ໄມ້ຈິ້ມແຂ້ວ ເຮົາອີຈາກັນ. ນີ້ ສະບາຍດັງໄຟພີ່ນ້ອງ ໃຫ້ນ້ອງເດັ່ນ ນ້ອງເດັ່ນ ໜຶ້ງເຂົ້າໜຶ້ງນ້ຳໄປ ນ້ອງເດີມໃຫ້. ນີ້ ແມ່ລິນນີ້ກໍໄດ້ ເລີຍ ສົບມື. ນີ້ ຍາມໜາວນີ້ ປາໂທ້ ເຕັມເລີຍ. ຖົງມື ໄມ່ໃສ່ຖົງເທົ້ານະຄັບ. ເບິດບາດນີ້. ເມື່ອກີ້ນີ້ເຮົາບໍ່ເຂົ້າໃຈເຄື່ອງ ເພາະວ່າເຮົາບໍ່ຮູ້. ເອົ້າ ມີແຕ່ວ່ານ້ອງເດີມ ຂອບອົກຂອບໃຈ ແລ້ວກະຂອບບຸນຂອບຄຸນແມ່ລິນຄືເກົ່າ ພີ່ນ້ອງເນາະ. ຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນຢູ່ຝັ່ງໄທ ແມ່ລິນ. ຂໍໃຫ້ແມ່ລິນຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ໂຊກໃຫ້ໝານ ໃຫ້ເຮັງໃຫ້ປັງ ເຮັດວຽກການງານອັນໃດກໍຂໍໃຫ້ປະສົບຜົນຄວາມສຳເລັດ ໃຫ້ອາຍຸໝັ້ນຂວັນຍືນ ນອນກໍໄດ້ເງິນໝື່ນ ຕື່ນກໍໄດ້ເງິນແສນ ໄປທີ່ໃດກໍຂໍໃຫ້ໄປຮອດຈອດເຖິງ ໃຫ້ມີຄົນຮັກຄົນຫອມ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີແມ່. ສາທຸ. ໂອເຄ ສາທຸເນາະ. ແລງກໍ ເຄີຍດັງໄຟຢູ່ບໍ່? ເຄີຍ. ປົກກະຕິນີ້ ໃຜເປັນຄົນໜຶ້ງເຂົ້າ? ນ້ອງເດັ່ນ ຫຼື ນ້ອງເດີມສ່ວນຫຼາຍ? ນ້ອງເດີມ. ນ້ອງເດັ່ນເດ ບໍ່ໄດ້ໜຶ້ງບໍ່? ຕອນນ້ອງເດີມບໍ່ສະບາຍໜຶ້ງ. ລ້າງຖ້ວຍລ້າງບ່ວງເດ? ມີນ້ອງເດີມ ມີນ້ອງເດີມໜຶ້ງເຂົ້າໜຶ້ງນ້ຳ ນ້ອງເດັ່ນປັດກວາດເຮືອນ. ແບ່ງກັນເຮັດ. ແມ່ນບໍ່? ໂດຍ. ພໍ່ແມ່ພີ່ນ້ອງເນາະ ຕໍ່ທາງນີ້ ພໍ່ແມ່ພີ່ນ້ອງເອີຍ ນີ້ ບໍ່ ລວກແລ້ວ ຂັ້ນຕອນແລກ ເຮົາຊິເຮັດໃຫ້ມັນແໜ້ນ ຢ່າບຳລຸງກັນ ກະຊິມາຊີ້ແຈງຕົວນີ້ພີ່ນ້ອງ ເປັນຫຍັງຄືເຮັດເຄິ່ງເລີຍພີ່ນ້ອງເນາະ ເພາະວ່າເນື້ອທີ່ດິນນ້ອງເດີມມັນນ້ອຍພີ່ນ້ອງເນາະ ກໍເລີຍເຮັດແບບນີ້. ອ້າຍຄິດວ່ານີ້ແໜ້ນບໍ່? ແບບນີ້ບໍ່ເປັນຫຍັງ ບໍ່ລຸບໍ່? ບໍ່ລຸເນາະ ວ່າບໍ່ເຈັບເບິ່ງກໍມັນບໍ່ລຸ ກໍຄືຫ້ອຍໜ້ອຍນີ້ ຍັງບໍ່ເປັນຫຍັງ ເຂົານັ່ງຖ່າຍຢູ່ຫັ້ນ ຍັງບໍ່ເປັນຫຍັງພີ່ນ້ອງ. ອັນນີ້ຄິດວ່າບໍ່ເປັນຫຍັງ ນີ້ ກໍເລີ່ມແລ້ວພີ່ນ້ອງ ກໍ່ຂຶ້ນ. ນຳເນາະ. ເຢ້ ຊັ້ນເຮົາຊິຖົມໃຫ້ມັນພຽງນີ້ເລີຍພີ່ນ້ອງ ໃຫ້ມັນພຽງ. ກ່ອນເຕ້ ມັນຈຳໄປຕໍ່ຕົງເນັກນັ້ນ. ໝົກກະດອກໄຊເຜືອກ ລາວໃຫ້ລາວ ເຕີເຮີ ແລ້ວກໍສັກ. ສູ້ໆເດີ. ຢາກກິນບໍ່ ໄອ້ເຈັບ? ໂອ້ຍ ຊິເກັບໃຫ້. ມັນດິບ ມັນດິບນ້ອງເອີຍ. ແມ່ນ ແບບນີ້ ຄືເຂົາເຮັດເຮືອນເລີຍພີ່ນ້ອງ ຄັກຫຼາຍ ໃຫຍ່ເຕີບເລີຍພີ່ນ້ອງ ແຕ່ວ່າເຮົາກໍເຮັດໃຫ້ມັນເກີນໂຕນີ້ເສົານີ້ ນີ້ ໄປແລ້ວ. ໃຈເຢັນຂະໜາດສ້າງເລີຍ ແບບຊ້າໆ ແບບລະອຽດ. ລະອຽດຂະໜາດນັ້ນ. ໃສ່ຜຽກເດ້ ກໍ່ຫ້ອງນ້ຳຍັງໃສ່ຜຽກພີ່ນ້ອງ ເພາະວ່າຢາກໃຫ້ມັນລະອຽດຫັ້ນນະ. ທີ່ຈິງອ້າຍເພິ່ນບໍ່ໃສ່ຜຽກກໍໄດ້ ເຂົາກໍ່ເປັນ ແຕ່ວ່າເຂົາຍັງໃສ່ຜຽກໃຫ້ມັນຊື່ພີ່ນ້ອງ ໃຫ້ມັນຈົບ ໃຫ້ມັນງາມຫັ້ນນະ. ກະຫວັງຄືແຕ່ ໂອເຄ ເອົາພີ່ນ້ອງ ປະມານນີ້ພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ ເພາະວ່າມັນຍາວແລ້ວພີ່ນ້ອງ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີ ແລະ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບຕະຫຼອດມາພີ່ນ້ອງເນາະ. ໂອເຄ ມີແຕ່ວ່າບ່າວເຈັບກໍຊິຈົບຄລິບກ່ອນເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຈົບຄລິບກ່ອນ ບາຍບາຍພີ່ນ້ອງເດີ.